ປັນແຕ່ຜັກຊີ ປາດໂທ້ ໝາກຖົ່ວອີ່ຫຍັງຄືມາໃຫຍ່ແທ້ພີ່ນ້ອງ. ໂອ້ ຄືໃຫຍ່ຄັກແທ້. ຢາກຊິມເບິ່ງເດ້ເນາະ ຂໍຊິມໄດ້ບໍ່? ຢາກຮູ້ວ່າລົດຊາດມັນເປັນຈັ່ງໃດ. ບໍ່ໄດ້ຈົ່ງໃຫ້ເມຍ. ເມຍເຮັດວຽກກິນໝົດ. ໂອ້ ນັ້ນແຫຼະມັນອັນນັ້ນ ມັນບາບ ບາບກຳເນາະ. ຈັກວ່າຜູ້ຕາຍນັ້ນຈອງເວນຈອງກຳ. ເອີ ແມ່ນລະ ເຮັດເມຍເຂົາ. ອັນສະແດງວ່າອັນນີ້ເມຍໃໝ່ແທ້ເນາະ. ເມຍໃໝ່ອັນນີ້. ເວົ້າແລ້ວເປັນຕາຢ້ານເດີ ພໍ່ແມ່ພີ່ນ້ອງ. ໃຜວ່າບໍ່ເຊື່ອບາບບຸນກໍຫ້ວຍ ລອງເບິ່ງນະ ເຮັດກັບຄົນເຂົາ ຜູ້ຕາຍຈອງເວນຈອງກຳ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ບ່າວນົງຊິພາພໍ່ແມ່ພີ່ນ້ອງມາຢ້ຽມນາງແດງ ໜອງແດງ ໜອງແຕງເນາະ, ເຊິ່ງບ່າວນົງກະບໍ່ໄດ້ມາກະຫຼາຍວັນ ເກືອບເປັນອາທິດ ເກືອບເປັນສັບດາ ພໍ່ແມ່ພີ່ນ້ອງ, ກະເລີຍມາຢ້ຽມຢາມຫາ. ບາງເທື່ອມີພໍ່ແມ່ພີ່ນ້ອງ FC ທີ່ຍັງຮັກຍັງຫວງ ຢາກເບິ່ງຊີວິດຂອງນາງແດງ ໜອງແດງເນາະ, ເຊິ່ງກະບ່າວນົງກະມາໃຫ້ເບິ່ງຮຽບຮ້ອຍ ພໍ່ແມ່ພີ່ນ້ອງ. ອັນນີ້ກໍຄືເລົ້າໄກ່ຂອງໜອງແຕງ ພໍ່ແມ່ພີ່ນ້ອງ. ເອີ ຄັກໆໆ ເບິ່ງກ່ອນ ແອບເບິ່ງກ່ອນ. ເຫັນບໍ່ ພໍ່ແມ່ພີ່ນ້ອງ ເຫັນບໍ່? ຄັກເວີຍ. ໂອ້ ທາງລຸ່ມເຮັດບັນໄດພ້ອມ. ພຸ້ນມີຮອດບັນໄດ ພໍ່ແມ່ພີ່ນ້ອງ. ປາດໂທ້ ມີບັນໄດໄຕ່ຂຶ້ນພຸ້ນເດ້ ໄກ່ ຄັກເລີຍໄກ່ເພິ່ນນີ້. ປາດໂທ້ ບໍ່ໄດ້ມາຫຼາຍມື້ຫຼາຍວັນ ພໍ່ແມ່ພີ່ນ້ອງ. ບ່າວນົງກະມາຫາເພິ່ນ ເຫັນພໍ່ແມ່ພີ່ນ້ອງທີ່ຮັກທີ່ຫວງເພິ່ນກະມີ ພໍ່ແມ່ພີ່ນ້ອງຫຼາຍ. ເພິ່ນວ່າເປັນຄອບຄົວທີ່ຂະຫຍັນພໍສົມຄວນ ພໍ່ແມ່ພີ່ນ້ອງ ກໍເລີຍມາຫາຄືເກົ່າແຫຼະ ພໍ່ແມ່ພີ່ນ້ອງ. ເຮືອນເພິ່ນກໍຍັງກ້ຽງສະອາດໄປໄວຢູ່ ບໍ່ມີຮົກບໍ່ມີເຫື່ອດອກ ພໍ່ແມ່ພີ່ນ້ອງ. ຍັງສະອາດເໝືອນເດີມນະ. ນີ້ ສວນເພິ່ນກໍຜັກ ອັນນີ້ກໍຕິດແລ້ວ ພໍ່ແມ່ພີ່ນ້ອງ. ໝາກເຂືອ ໝາກເຜັດກໍຕິດຮຽບຮ້ອຍ ບໍ່ຫ່ຽວບໍ່ອັນນີ້ແລ້ວ ເພິ່ນຫົດຮຽບຮ້ອຍ. ແຖມເພິ່ນໃສ່ອັນນີ້ພ້ອມເດ້ນີ້ ກັນໄຂ່. ນີ້ມາເບິ່ງໝາກຖົ່ວເພິ່ນຄືຫຼາຍແທ້ ພໍ່ແມ່ພີ່ນ້ອງ. ມາເບິ່ງໝາກຖົ່ວເພິ່ນກັນນະ ບຸກສວນເພິ່ນກ່ອນ. ເອົ້າ ເປີດທາງໃດ ພໍ່ແມ່ພີ່ນ້ອງ? ຄືຊິເປີດທາງນີ້ລະ. ເບິ່ງໝາກຖົ່ວເພິ່ນ ພໍ່ແມ່ພີ່ນ້ອງ. ຂໍອະນຸຍາດເຂົ້າສວນເດີ ເຂົ້າໄປເລີຍ ພໍ່ແມ່ພີ່ນ້ອງ. ໄປ ບຸກເຂົ້າສວນໜອງແດງກ່ອນ. ປູກເປັນ ພໍ່ແມ່ພີ່ນ້ອງ ປູກງາມ. ບ່າວນົງປູກນີ້ ໂອ້ຍ ເສຍດາຍຢູ່ ເປັນແຕ່ຜັກຊີ. ປາດໂທ້ ໝາກຖົ່ວອີ່ຫຍັງຄືມາໃຫຍ່ແທ້ ພໍ່ແມ່ພີ່ນ້ອງ. ໂອ້ ຄືໃຫຍ່ຄັກແທ້. ຢາກຊິມເບິ່ງເດ້ເນາະ ຂໍຊິມໄດ້ບໍ່? ຢາກຮູ້ວ່າລົດຊາດມັນເປັນຈັ່ງໃດ. ປາດໂທ້ ໝາກຖົ່ວພຸ້ມບໍ່? ບ່າວນົງປູກຄືບໍ່ເປັນຈັ່ງຊີ້ ຄືບໍ່ໃຫຍ່ຄືແບບນີ້. ເຫຼືອກິນເດ້ນີ້. ແໜ້ນໆເລີຍ ພີ່ນ້ອງ ກຣົບໆເລີຍນີ້. ປາດໂທ້ ໝາກຖົ່ວເພິ່ນ ພີ່ນ້ອງ. ອັນນີ້ຜັກຊີ ໂອ້ ເພິ່ນກິນຈັ່ງຊີ້ເນາະ ເບັດໃບມັນ ບ່າວນົງຕັດເອົາເລີຍເດ້. ເອົາກັນໄກຕັດເອົາ. ທາງນີ້ກິນບໍ່ໄດ້ແລ້ວ. ໄປເບິ່ງທາງນອກດີກວ່າ ພີ່ນ້ອງ. ໄປ ມາເບິ່ງທາງນອກ ເຮືອນເພິ່ນກໍຍັງສະອາດສະອ້າງ ກ້ຽງ ບໍ່ມີຮອດເສດໃບໄມ້. ວ່າແລ້ວບໍລິເວນນີ້ບໍ່ມີຕົ້ນໄມ້ ພີ່ນ້ອງ ໄຄແດ່. ຂໍ້ດີບໍ່ມີຕົ້ນໄມ້ກໍສະອາດຕະຫຼອດ ພີ່ນ້ອງເອີຍ. ໂອ້ ໂຕ ນີ້ກໍມາກັບບ່າວບາງ ໄປພຸ້ນນະ. ສະບາຍດີ ສະບາຍດີພີ່ນ້ອງ. ໂດຍ ສອງຄົນເດີ ມາສອງຄົນຄືເກົ່າ. ໂດຍ ສອບຖາມເພິ່ນນີ້ແຫຼະ ເພິ່ນຢູ່ຜູ້ດຽວ. ຢູ່ຜູ້ດຽວ ເຫງົາບໍ່ຢູ່ຜູ້ດຽວ? ໂອ້ ກໍໄປທຸລະແລ້ວ. ບໍ່ເຫງົານະ ມີລູກນ້ອຍເນາະ. ຢູ່ນຳລູກນ້ອຍ ເຄີຍຢູ່ ເຄີຍຊິເຫງົາ. ບໍ່ມີດອກເຫງົາເພິ່ນວ່າ ເນາະ ຄຳຕາເນາະ. ແນ່ ມີແຕ່ຄຳຕາຢູ່ເປັນໝູ່ແມ່. ຈື່ຊື່ເຈົ້າຂອງໄດ້ແລ້ວ. ບາຍບາຍ. ເຫັນແລ້ວໃດ ເຫັນແລ້ວບໍ່? ເຫັນບໍ່ຂ້ອຍນີ້? ປ້າ ຄິ້ວກະແດງ ສົບກະແດງ ໄດ້ແນວແມ່ບໍ່? ຄິ້ວຄືກັບເຂົາແຕ້ມ ຈິງບໍ່ໄດ້ແຕ້ມ ແດງ. ຄັນອຸ້ມຕັ້ງອັນນີ້ນະໄດ້ຢູ່ ຄັນອຸ້ມນອນແລ້ວເພິ່ນບໍ່ຢູ່. ເອົາລູກນີ້ກໍມີຫຼາຍຮູບແບບເດ້ພີ່ນ້ອງ ມັນຊິໄດ້ງ່າຍເດີ. ຂຶ້ນກັບຄົນເນາະ. ແມ່ນ ຂຶ້ນກັບລູກແຕ່ລະຄົນ. ບາງທີເອົາຍາກກໍອຸ້ມ ເລີຍກໍບໍ່ຢູ່ເດ້ນະ. ສາວພອນບໍ່ໄດ້ມາຫາບໍ່ທາງພີ້? ນ້ອງລອຍເດ້? ເພິ່ນເຈັບທ້ອງເດ້ນ້ອງລອຍນະ. ບໍ່ໄປຢ້ຽມເພິ່ນບໍ່ຈັກມື້? ບໍ່ມີຮອດລົດລາງ. ເພິ່ນເຈັບທ້ອງ ທ້ອງບິດ. ບໍ່ມີຮອດລົດລາງຊິໄປ. ຍິງທ້ອງ. ນ້ອງແຕງໄປໃສ? ໄປແກ້ງກອກ ໄປວຽກບໍ່? ວຽກບ້ານການເມືອງໄວ້ເພິ່ນເນາະ. ປະໄວ້ທີ່ແມ່ກັບລູກຢູ່ເຮືອນ. ເຢັນເດ້ພໍ່ແມ່ພີ່ນ້ອງ ເຢັນ ຂະໜາດບ່າຍໆຍັງເຢັນສະບາຍ. ມີແອບເບິ່ງອີກພ້ອມໄດ໋ເພິ່ນ ພີ່ນ້ອງ. ແຕ່ກີ້ເດ້ ຫຍອກກໍຍັງບໍ່ຢາກຫຍອກນຳເນາະ. ແມ່ນຢູ່ ບໍ່ໄດ້ມາເກືອບ 2 ທິດ ກັບມາເທື່ອນີ້ ເພິ່ນເຊື່ອນວ່າຮູ້ ກໍບໍ່ຮູ້ຄວາມເນາະ ແຕ່ວ່າກໍຄືວ່າຢາກຕອບສະໜອງແດ່. ປາໂຕເບິ່ງຈຶ່ງເລີຍພີ່ນ້ອງ ແມ່ນຜູ້ໃດມາຢູ່ໃກ້ໆຂ້ອຍນີ້ຊິວ່າແຫຼະເນາະ. ຢ່າ ຈະເອ ຄຳຕາ ຈື່ກັນບໍ່? ແຕ່ວ່າຄັນລາວໃຫຍ່ເນາະ ລາວກໍຊິແບບເປັນຄົນເວົ້າເປັນບໍ່ຈັກອັນນີ້. ເບິ່ງຄົນເປັນຕາຄົນເວົ້າເປັນຢູ່ນີ້. ໃຫ້ແຕ່ນ້ອຍ. ໃຫຍ່ຄືບໍ່ໄດ້ດື້. ຈັ່ງວ່າ ບໍ່ດື້ແຕ່ຄັນເວົ້າເປັນສະຫຼາດນີ້ຄືຊິປາດເນາະ. ຈົນຂາວເລີຍໄປພີ່ນ້ອງ ຂາວດອນເລີຍເພິ່ນ. ພໍ ເບິດຍັງບໍ່ທັນກິນເຂົ້າບໍ່ນີ້? ບໍ່ ກິນມື້ກິນມາ. ຫາກິນແຕ່ເຊົ້າໂຫ. ເພິ່ນອັນນີ້ບໍ່? ເພິ່ນປ່ວຍແຮງບໍ່ເຮືອນຫຼັງນີ້? ໂອ້ ເຂົ້ານ້ຳກໍບໍ່ໄດ້ກິນ. ໂອ້ຍເນາະ ເຫັນຕອນນັ້ນຄືວ່າໄຄແນ່ແລ້ວ ກັບມາເທື່ອນີ້ພີ່ນ້ອງເພິ່ນເຕັມອີກແລ້ວ. ເມື່ອວານນີ້ກໍເຕັມ. ໂອ້ ເມື່ອວານນີ້ກໍເຕັມ ມັນໜັກໄປ ໜັກໄປທາງໜ້າເນາະ. ພໍ່ຫຍັງກໍລືມເດ້ ນີ້ແຫຼະ ພໍ່ອາວຽງ. ຄິດວ່າພໍ່ອາວຽງອັນຜູ້ໄດ້ເມຍກະຫຼາງເນາະ ຄົນລະຄົນເນາະ. ຄົນລະຄົນ. ພໍ່ອາວຽງ ພໍ່ເອື້ອຍກົງໃຈຫັ້ນເດ້ ຮູ້ບໍ່? ອັນນີ້ກໍພໍ່ອາວຽງຄືກັນ. ແຕ່ຈິງເພິ່ນກະອາຍຸຍັງຄືຊິນ້ອຍກວ່າພໍ່ບ່າວນົງແຫຼະ ແຕ່ວ່າ ບໍ່ໄດ້ແກ່ປານໃດ ເນາະ. ຫົວດຳໄປກ່ອນ ຫົວດອນໄປທີຫຼັງ ນີ້ແຫຼະ ໄປເປັນເນາະ. ບໍ່ແນ່ບໍ່ນອນຊີວິດ ບາງເທື່ອກໍເດັກນ້ອຍໄປກ່ອນຜູ້ເຖົ້າ. ບາງເທື່ອຜູ້ເຖົ້າໄປກ່ອນເດັກນ້ອຍ. ເພິ່ນຍັງໜຸ່ມເອີ ແຕ່ວ່າເພິ່ນໂຊເນາະ. ຕອນນັ້ນບໍ່ໄດ້ໂຊແຮງປານນີ້. ໂອ້ ໄປໃສກໍບໍ່ໄດ້ເລີຍ. ເອີ ມີແຕ່ເມືອຢ່າງດຽວ. ບໍ່? ໂອ້ ໄປເລີຍ. ທຸກໂຮງໝໍແລ້ວ. ເຂົາເອົາບໍ່ໄດ້ ເອົາມາ. ໂອ້ ເຂົາບອກວ່າເປັນໂລກຫຍັງ? ໂອ້ ມັນຄົບ ເປັນທຸກໂລກ. B ເຕີງ. ໂອ້ ເປັນ B. ເອີ ມັນຊິເປັນອັນນັ້ນ ເປັນ B ໂລກອີ່ຫຍັງເນາະ ແຟນພີ່ນ້ອງ ເປັນ B B ນີ້ຈົນເປື່ອຍ ໄຕບໍ່ຈັກ ໄຕ ໄຕ ເອີ ລາວກໍກິນເຫຼົ້າກິນຢາຢູ່ບໍ່? ກິນເຫຼົ້າ ຢາກໍກິນ ເຫຼົ້າກໍສູບ ເອີ ເຫຼົ້າກໍສູບ ເຫຼົ້າກໍກິນ. ໂອ້ ມີແຕ່ສູບຢາຜູ້ເຖົ້າຊື່ໆ ໃຜຊິບໍ່ສູບເນາະ. ຢາປຸກຢານະ ເຂົາກໍສູບທົ່ວໄປ. ຢາກໍສູບ. ເຫຼົ້າເພິ່ນກໍບໍ່ໄດ້ກິນ. ນີ້ມັນບັດຊິເປັນເນາະ ບັດຊິເປັນ ບໍ່ໄດ້ກິນຫຍັງກໍເປັນໄປພີ່ນ້ອງ. ໂອ້ ອັນຜູ້ຄາລຳຄາມແຄບນີ້ໄປກ່ອນໝູ່ ພວກຂີ້ໝໍ້ຂີ້ເມົາ ຫົວແຕກຫົວແຕນ ອາຍຸຍືນດີເນາະ. ເອີ ເອົາເມຍເກົ່າມັນເຮັດຈົນ ເຮັດວຽກນີ້ບໍ່? ມັນຕີເມຍມັນ ເມຍໂຕຕາຍຫັ້ນເດ. ໂອ້ ມັນເຮັດ ມັນກິນເຂົ້າກໍກິນໝົດ ບໍ່ໄດ້ຈົ່ງໃຫ້ ບໍ່ໄດ້ຈົ່ງໃຫ້ເມຍ. ເມຍເຮັດວຽກກິນໝົດ. ໂອ້ ນັ້ນແຫຼະມັນອັນນັ້ນ ມັນບາບ ບາບກຳເນາະ. ຈັກວ່າຜູ້ຕາຍນັ້ນຈອງເວນຈອງກຳ. ເອີ ແມ່ນລະ ເຮັດເມຍເກົ່າ. ອັນສະແດງວ່າອັນນີ້ເມຍໃໝ່ຊັ້ນເນາະ. ເມຍໃໝ່ອັນນີ້. ບໍ່ລະເປັນຕາຢ້ານເດີພໍ່ແມ່ພີ່ນ້ອງ. ໃຜວ່າບໍ່ເຊື່ອບາບບຸນກໍຫ້ວຍ ລອງເບິ່ງເນາະ ເຮັດກັບຄົນເຂົາ ຜູ້ຕາຍຈອງເວນຈອງກຳ. ເອີ ເຂົາເຮັດຄືນ ເຂົາເຮັດຄືນໄວ້ພີ່ນ້ອງ. ໂອ້ ເຂົ້ານ້ຳກໍກິນໝົດ ບໍ່ຈົ່ງໃຫ້ເມຍຈັກດີ້. ຕອກປະເຕງກຳລັງອັນນັ້ນຊິກິນ ຖອກຖິ້ມ. ເຮັດອີ່ຫຼີອະ ສະໄໝແຕ່ກ່ອນບໍ່? ເອີ ເອີ ແຕ່ກ່ອນລາວໄດ້ເມຍຄົນບ້ານໃດແຕ່ກີ້? ນີ້ເດ້ ບ້ານ ເອີ ບ້ານເຂົາຢູ່ນີ້ ບ້ານກະລາງໃຕ້. ເອີ ສະແດງວ່າເມຍ ບ້ານກະລາງນີ້ແຫຼະ ຕາມຢູ່. ຟັງແລ້ວກໍເປັນຕາໜ້າສັງເວດໃຊ່ພີ່ນ້ອງ. ໃຜບໍ່ເຊື່ອກໍລອງເບິ່ງ ບາບກຳມີຈິງ. ເຮັດກັບຜູ້ຍິງນີ້ ປາດໂທ້ ເນາະ ຄຳຕາເນາະ. ເອົາຜົວຢູ່ບ້ານຄຳມະນີກໍຕາຍ. ຜູ້ນີ້ບໍ່? ເອີ ແລ້ວກໍເອົາຜົວໃໝ່ອີກ. ຜູ້ນີ້ ໂຊອີກ ຜົວທີສອງ ໂຊຊ້ຳ. ຊິເອົາຜູ້ໃດ? ສອງສາມແລ້ວໄດ້ຜົວ ຕິ. ອາຍຸລາວເທົ່າໃດລະ? ຮອດບໍ່ 40? ຜົວລາວນະ ບໍ່ມີ ຈັກ ປະມານນີ້ແຫຼະ ຍັງບໍ່ 30 ຜົວກໍຕາຍ ຖືວ່າມີຄູນໄດ້ກໍ ບໍ່ໄຫວເດີ. ປາດໂທ້ ແມ່ພີ່ນ້ອງ ເອົ້າ ໄປປະນ້ອງແດງກ່ອນ ແມ່ພີ່ນ້ອງ. ຄິດຮອດຄຳຕາຊື່ໆດອກມື້ນີ້ ບໍ່ໄດ້ເຫັນດົນແລ້ວ ມາແລ້ວຮູ້ຈັກຄວາມແຫຼະ ຈື່ຄົນໄດ້ແຫຼະ ມາອີກເທື່ອໜ້າ ພໍດີເວົ້າເປັນເລີຍ. ໄປພີ່ນ້ອງ ຊິສ່ຳນີ້ກ່ອນເດີ ບາດນີ້ ໃຜຄິດຮອດນ້ອງແດງກໍກົດຄອມເມັນໃຫ້ກຳລັງໃຈເພິ່ນ. ຖືວ່າເພິ່ນກໍເປັນແມ່ທີ່ດີຂອງລູກ ເບິ່ງຄັກເບິ່ງແນ່ ເອົາໃຈໃສ່ທຸກຢ່າງ ແຟນພີ່ນ້ອງ. ເອົ້າ ມື້ນີ້ສ່ຳນີ້ກ່ອນ ຖາມຂ່າວຄາວເພິ່ນແຫຼະ ບໍ່ໄດ້ມາດົນ ແຟນພີ່ນ້ອງ. ບັນຍາກາດກະຄືເກົ່າ ມີເພິ່ນຊິເຮັດຮົ້ວບ້ານໃນຫັ້ນນະ ແມ່ນບໍ່ເອື້ອຍແດງ? ເພິ່ນຊິເຮັດຮົ້ວແລ້ວນະ ເຫັນບໍ່ເສົາເພິ່ນນະ ເສົາ. ເສົາຮົ້ວ ຕົ້ນແກ່ນພ້ອມ. ວ້າ ຕໍ່ໄປກໍ ຫ້ວຍ ເຮັດປະຕູໄວ້ແລ້ວບັດ. ເອົາ ໄປພີ່ນ້ອງ ສ່ຳນີ້ກ່ອນ.